ບໍ່ມີເຂົ້າຢູ່ແລ້ວລຸ່ມ. ປາກະປ໋ອງລຸ້ນເປັນແພັກແລ້ວບໍ່ເຮີ້ຍ? ມີອັນແພັກ ມີຫຍັງອີກ ແປ້ງນົວ ມີເບິດ. ແປ້ງນົວກະຖົງລະ 20 ໄປພັນພຸ້ນເດ້. ມີບ່ວງ ມີເປົ້າໝາຍ ຊິໄປນັ້ນບໍ່ ຄື ເວົ້າງ່າຍຄືຢ້ານເພິ່ນຖ້າເຫິງນະ ເພິ່ນໃຫ້ມາເປັນເດືອນແລ້ວເດ້. ອໍ ບໍ່ ແມ່ນ ເພິ່ນເອົາມາໄວ້ຢູ່ເຮືອນນັ້ນ ກໍເລີຍແບບຢ້ານເພິ່ນລໍເບິ່ງຄລິບ ກໍເລີຍເອົາໄປນີ້ ກໍຈັກຊິໄປໄດ້ຈັກມື້ນະ ກໍຄືເຈົ້າຮູ້ແຫຼະ. ໂອ້ຍ ຢ່າບໍ່ ໂອ້ຍ ກໍແມ່ນເສົາເນາະ. ບໍ່ເປັນຫຍັງ. ຄ່ອງຢູ່ຕົວະນີ້ ສະແດງວ່າ. ໂດຍ ກະພໍເປັນຢູ່ ເພາະວ່າເຄີຍຮຽນລົດນຳເຂົາເຈົ້າ. ແຄ່ວ່າບໍ່ມີຂອງເຈົ້າຂອງຊື່ໆເນາະ. ໂດຍ. ລາວຂັບໂຄດຄ່ອງເລີຍພີ່ນ້ອງເອີຍເນາະ. ໂດຍ ເພາະວ່າເຄີຍຮຽນຂັບນຳນ້ອງປາຢູ່. ບໍ່? ໂດຍ. ນ້ອງປານະຂັບເປັນບໍ່? ຂັບສອນເຈົ້າ ເຮົາກໍຢາກລອງ ບາງເທື່ອຢາກໄດ້ເງິນ ໄດ້ເງິນກໍຊິຊື້. ເຈົ້າຂັບດີເດ້ ລົດເພິ່ນເທ່ເດ້. ມັນປ່ຽນໂລໂກ້ໃໝ່ເນາະ. ໂອ້ ສູງເຮີ້ຍ. ເນາະ ຈັກນິ້ມເວີຍ. ໃສ ຍັງໄດ້ໄປຢູ່ ເນາະ. ຄັກ ໂອ້ ແຮງ ໂອ້ ແຮງແທ້ນີ້. ໂອ້ ແຮງ ແລ້ວ ໂອ້ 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 ແຮງດີເຮີ້ຍ ໂອ້ ໂອ້. ຍັງເຮີ້ຍ ລູກເຫຼືອແທ້. ຂາຍ ເອົາໄປຂາຍ. ຖົງເທົ່າໃດ? ຮະ? ຖົງເທົ່າໃດ? ໄດ້ວ່າແລ້ວກໍມາດີກວ່າ ລູກພີ່ເອີຍ ບໍ່ມີເຂົ້າມີນ້ຳກິນເລີຍ. ໂອ້ຍ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງ ໄປສູ່ສຸຄົນ ພີ່ນ້ອງເອີຍເນາະ. ຊຸດໃຫຍ່ດີເນາະ ແພັກເອງບໍ່ນີ້? ເພິ່ນແພັກໃຫ້ຮຽບຮ້ອຍ ຂ້ອຍໄປເອົາຊື່. ແພັກໜຶ່ງປະມານ 200,000 ປາຍ. ເຕັມລະບົບນັ້ນເລີຍເນາະ. ປາກະປ໋ອງກໍແສນປາຍແລ້ວ. ເຕັມລະບົບເລີຍ. 300,000 ພຸ້ນເນາະ. ເດ້ນະ ມາເບິ່ງກ່ອນນະ ຂອງນ້ອງເພິ່ນນະ ມີຫຍັງແດ່ນະ? ແສນປາຍ ໝີ່ກະ ເດ້ ເບິ່ງກ່ອນ. ໝີ່ກະແສນປາຍ. ປາກະປ໋ອງ ປາກະປ໋ອງກະແສນປາຍ. ປາກະປ໋ອງແພັກໜຶ່ງ. ເອລເຊ່ 50 ພັນ. ໝີ່ກະແພັກໜຶ່ງ. ປະມານ 200,000 ປະມານ 300,000 ປາຍ. ອໍ ບໍ່ມີເຂົ້າຢູ່ແລ້ວລຸ່ມ. ປາກະປ໋ອງລຸ້ນເປັນແພັກແລ້ວບໍ່ເຮີ້ຍ? ມີອັນແພັກ ມີຫຍັງອີກ ແປ້ງນົວ ມີເບິດ. ແປ້ງນົວກະຖົງລະ 20 ໄປພັນພຸ້ນເດ້. ມີບ່ວງ. ປະມານ 300,000 ປາຍນະ ຊຸດໜຶ່ງ. ເຕັມລະບົບເລີຍເນາະ. ດີບໍ່ມີເຂົ້າສານນຳອີກ. ມີໄດ໋ລາວວ່າ. ມີຢູ່ພື້ນ. ເຈົ້າເອົາເຂົ້າສານຕ່າງຫາກບໍ່? ເຂົ້າສານຕ່າງຫາກ ເປັນສອບ ເປັນສອບນ້ອຍ. ເປັນເຄື່ອງອັນກິນໂດຍຕົງນຳເຮືອນຄົວເລີຍນະເນາະ. ມີເຂົ້າ ມີປາກະປ໋ອງ ມີກັບ ມີແປ້ງນົວ ມີເກືອ. 50 ຊຸດ. ພີ່ນ້ອງເອີຍ ສະບາຍດີຫຼ້າ ສະບາຍດີນ້ອງເດີ. ເອົາ ບໍ່ເຈັບບໍ່ນັ້ນນະ? ໄອ້ກໍຍັງງຶດ ໃຊ້ຊີວິດແບບປົກກະຕິເລີຍນະ ຄືຄົນປົກກະຕິເລີຍ. ຈະນັ່ງລົດໃນຄຸກນະເນາະ. ຊິໄປເຊໂປນບໍ່? ຮະ? ເຊໂປນບໍ່? ໄປທາງໃດລຸງນີ້? ກະຄືເກົ່າ ໄປເລື້ອຍໆນະ. ອ້ອມ ອ້ອມ ຕາມ ອ້ອມມັນມາລົງລາວໃຕ້ບໍ່? ໄດ້ ຂ້ອຍກະ ເຫັນ ບໍ່ມີເປົ້າໝາຍ ຊິໄປນັ້ນບໍ່ ຄື ເວົ້າງ່າຍຄືຢ້ານເພິ່ນຖ້າເຫິງນະ ເພິ່ນໃຫ້ມາເປັນເດືອນແລ້ວເດ້. ອໍ ບໍ່ ແມ່ນ ເພິ່ນເອົາມາໄວ້ຢູ່ເຮືອນນັ້ນ ກໍເລີຍແບບຢ້ານເພິ່ນລໍເບິ່ງຄລິບ ກໍເລີຍເອົາໄປນີ້ ກໍຈັກຊິໄປໄດ້ຈັກມື້ນະ ກໍຄືເຈົ້າຮູ້ແຫຼະ ແມ່ກໍບໍ່ຄ່ອຍສະບາຍ ກໍຢາກພາໄປແຈກ. ກໍຊິເວົ້າຢູ່ ເຫັນເຖົ້າແມ່ລາວບໍ່ສະບາຍຢູ່. ເພິ່ນວ່າຊິໄປຊ່ວງນັ້ນແຫຼະເນາະ ຊິລົມກັນແຫຼະເນາະ. ແຕ່ຊິອ້ອມລົງລາວໃຕ້ພຸ້ນແຫຼະເນາະ. ແມ່ນ. ມີງານບໍ່ຢູ່ລາວໃຕ້? ມີ ແມ່ນ ຄືວ່າເຫັນມີງານແບບຊົນເຜົ່າເພິ່ນຈັດງານຈັດຫຍັງ ໝໍນຸ່ງອັນແຊນະ ແມ່ນບໍ່? ແມ່ນບໍ່? ມັນເປັນງານບຸນເນາະ. ເປັນງານ ແມ່ນບໍ່? ປະຈຳປີເພິ່ນບໍ່? ງານປະຈຳປີ ມັນບໍ່ໄດ້ຄືທາງເຮົາເດ້ ເພິ່ນຊິໃສ່ຊຸດແບບຊົນເຜົ່າເພິ່ນເລີຍ. ຊົນເຜົ່າເລີຍ ຊົນເຜົ່າເພິ່ນ ໃສ່ຊຸດຊົນເຜົ່າເລີຍ. ໄປບໍ່ໄດ້ເລີຍ ບໍ່ຕຽງເອີຍ. ຄາຫຍັງເຈົ້າ? ເບິ່ງແມ່ນຳແດ່. ຄາແມ່ຄືກັນທາງນີ້ກະ. ເປັນຫຍັງຫັ້ນນະ? ກໍໝໍເພິ່ນກວດນະ ມັນພະຍາດນ້ຳແຂງເນາະ ແລະເສັ້ນເລືອດຝອຍມັນແຕກ ແລ້ວກໍ ຢ່າງດຽວບໍ່? ກໍກະເພາະນຳແດ່ ໄຂມັນອຸດຕັບ ຫຼາຍໂລກນັ້ນແຫຼະ. ສູນລວມໂລກເນາະ. ໂຮມນະ ກຳໄດ້ເປັນນະໂຮມ ໂຮມ ຄືອີ່ແມ່ໄລ່ມາເບິດ. ທຸກຢ່າງບໍ່? ທຸກຢ່າງເລີຍ ເອົາ ເວົ້າທຸກຢ່າງຊະ ເບົາຫວານ ຄວາມດັນ ຫົວໃຈ ໄຂມັນ ຄົບເບິດແຫຼະ. ຄວາມດັນນີ້ແຫຼະ. ໂອ້ຍ ແບບວ່າມັນຄົບມາແຫຼະ ກໍເລີຍຈັກຊິເຮັດບໍ່ຕຽງ ຢາດີສຸດ ສັ່ງມາໃຫ້ກິນເບິດທົ່ວໂລກຈັກກະວານ ທັງຕ່າງປະເທດ ທັງໄທ ທັງສະມາປິ ແຕ່ກໍຍັງ ແຕ່ກໍພໍແບບທຸເລົາຫັ້ນນະ ພໍແບບ ຄືກັນ ຄືກັນ ຂ້ອຍກໍ ເຮົາກໍເຂົ້າໃຈຫັ້ນແຫຼະ ພໍ່ແມ່ ວ່າ ພໍ່ແມ່ຕາຍເບິດແລ້ວ ແຕ່ວ່າກໍຍັງສະພໍ່ເຖົ້າໃນເຮືອນນະ ເວົ້າງ່າຍໆ ຄືແບບວ່າ ລົດເຮົາມັນສູບ ມັນຫຼວມ ປ່ຽນສູບແຫຼະ ປ່ຽນຫຼາຍເທື່ອແຫຼະ ເວົ້າງ່າຍຄືມັນ ຄົນແລກ ຈັກມັນເຖົ້າ ແລ້ວກໍຄ່ອຍປະຄັບປະຄອງໄປຫັ້ນນະ ແບບວ່າລົດ ເວລາຂີ່ກໍຂີ່ຄ່ອຍໆ ໝວຍເບິ່ນ ແຕ່ເບິ່ນຍັງມັນຫຼຸດ ປະມານນັ້ນນະ ເວົ້າເຫັນພາບລົດເຮົາໂລດເນາະ ພໍ່ເຖົ້າຢູ່ເຮືອນແຫຼະ ຂ້ອຍກໍຜູ້ດຽວຫັ້ນແຫຼະ ຄືກັນ ເຖົ້າແລ້ວເນາະ ເອົາເຮັດໄດ້ ອ່ອນໆແອດໆ ຄືກັນ ທາງໃດກໍໄດ້ ມັນເຮັດໄປຫຼາຍກວ່າບໍ່ໄດ້ເດ້ຊະ ແຕ່ວ່າຊິຂຶ້ນເຊໂປນກ່ອນເນາະ ອື່ນ ຫຼືວ່າແນວໃດ ວ່າຊັ້ນ ດຽວນີ້ ເຊໂປນນີ້ປະມານຈັກມື້ ຄືສອງຈິດສອງໃຈຢູ່ ເພາະວ່າຍັງບໍ່ໄດ້ເວົ້າວ່າໄປໃສເດ້ ຂ້ອຍຄືບໍ່ໄດ້ເວົ້າວ່າໄປໃສ ແຕ່ວ່າເອົາເຄື່ອງຂຶ້ນກ່ອນຊື່ ເອົາເຄື່ອງຂຶ້ນລົດໄວ້ແລ້ວ ເທື່ອເຮົາໄປຢ້ຽມພີ່ຢ້ຽມນ້ອງນຳໝູ່ໃກ້ຄ່ຳໆ ເລີຍ ເລີຍແຕ່ເຂັມປິ່ນນະ ເທື່ອລົງໃຕ້ເລີຍກໍມີຊີ້ນະ ກໍເລີຍແບບວ່າຍັງຄິດບໍ່ອອກວ່າຈະເຮັດແນວໃດດຽວນີ້ ແມ່ນ ແມ່ນ ດີບໍ່ດີທາງບ້ານໂທມາ ແມ່ເມື່ອຍກັບເມືອກໍມີ ມັນບໍ່ມີຫຍັງແນ່ນອນນັ້ນນະ ດຽວນີ້ຈັກຊິເຮັດແນວໃດ ນອນບໍ່ໄດ້ເນາະ ແມ່ນ ກໍເລີຍຍັງບໍ່ຢາກເວົ້າວ່າໄປໃສນະ ຜູ້ອື່ນກໍຢາກຊ່ອຍແມ່ຕົວເອງເນາະ ເຮົາກໍຕ້ອງເບິ່ງແມ່ເຮົາກ່ອນຫັ້ນແຫຼະ ຖ້າອັນນັ້ນ ມັນກໍຕ້ອງເອົາຄົນເຮົາຢູ່ໃນເຮືອນໄປກ່ອນເນາະ ອັນດັບແລກກໍ ພີ່ນ້ອງເອີຍ ແຕ່ປົກກະຕິໄປຫຼາຍຮອບແລ້ວ ຕອນນີ້ຂຶ້ນມາໄດ້ ປາ ເກືອບເດືອນແລ້ວບໍ່ຈັກ ຕັ້ງແຕ່ ດົນແລ້ວເນາະ ເຈົ້າບໍ່ໄດ້ໄປໃສເນາະ ໂອ້ ເປັນເດືອນ ຕັ້ງແຕ່ວັນທີ 10 ປາຍເດືອນກ່ອນພຸ້ນວະ ກໍບໍ່ໄດ້ໄປໃສເລີຍ ປົກກະຕິມັນໄປແຕ່ເຫິງແລ້ວ ກໍຍັງຢູ່ເຄື່ອງກະຢູ່ໃນເຮືອນ ແຕ່ບໍ່ໄດ້ເບິດເຄື່ອງພະອາຈານເພິ່ນ ແຕ່ກໍຄ່ອຍທະຍອຍໄປແຫຼະ ແບ່ງເວລາໄປນຳເນາະ ເຖົ້າຢູ່ເຮືອນນັ້ນແຫຼະ ຂ້ອຍກໍເອົາແອດຄືກັນ ພໍໄດ້ໄປເປີດນ້ຳໃຫ້ລູກໃຫ້ເຕົ້າລະໄດ້ຢູ່ ແບບ ຈັກຊິວ່າຈັ່ງໃດ ເພິ່ນ ລາວກໍດື້ນຳແດ່ນະ ແບບວ່າບໍ່ຍອມຢູ່ຊື່ໆນະ ບໍ່ຕຽງ ແບບວ່າຢາກຈັບເຮັດນັ້ນເຮັດນີ້ນະ ຄູ່ຄົນ ຄູ່ຄົນເນາະ ທັງດື້ແນວອັນນັ້ນແນວອັນນີ້ ດື້ອາຫານການກິນພ້ອມ ບາງເທື່ອແນວເຮົາເອົາຊື້ມາ ໝໍເພິ່ນແນະນຳແບບນີ້ ເຮົາຊື້ມາໄວ້ໃນຕູ້ໃນຫຍັງ ບໍ່ກິນ ບາງເທື່ອລັກກິນ ບາງເທື່ອນະ ລັກ ແມ່ນ ລັກກິນພໍ່ເຖົ້າ ໂອ້ ກໍເມື່ອຍ ໂອ້ຍ ເທົ່ານັ້ນແຫຼະ ພວກແນວມັນອັນນີ້ ເຮົາແນະນຳເບິດ ລາວກໍບໍ່ກິນອີກ ເດັກນ້ອຍໄຄໄດ້ເນາະ ຂັງໃສ່ຄອກໄວ້ແລ້ວຕິ ກໍໄຄຢູ່ ໂອເຄ ພີ່ນ້ອງເອີຍ ໂອເຄ ມີແຕ່ເດີນທາງປອດໄພເດີຊະເດີ ສອງຄົນເນາະ ຄືເກົ່າ ນ້ອງນິວໄປບໍ່? ຄືວ່າວົນວ່າຢາກໄປນຳລູກພີ່ຢູ່ຕະກີ້ ແມ່ນ ຄືວ່າລູກພີ່ກັບມາມື້ນີ້ ຂ້ອຍໄປ ເຮົາໄປນຳເດີ ເພິ່ນວ່າ ໄປບໍ່? ຍັງຢູ່ ຍັງຮອດມື້ເນາະ ຍັງບໍ່ພ້ອມ ຍັງບໍ່ພ້ອມ ບໍ່ໄດ້ຫ້າມໃຜຈັກຄົນເລີຍນະ ໃຜຢາກໄປນຳກໍຍິນດີຄືເກົ່າເນາະ ໂດຍ ຕ່າງແຕ່ວ່າທີ່ບໍ່ຊວນນັ້ນ ຄືແບບວ່າ ຖ້າໃຜຢາກໄປນຳ ຄືຂ້ອຍເຄີຍບອກເຈົ້ານະ ສະເໜີມາເອງວ່າ ຢາກໄປນຳນູ້ນນີ້ແຫຼະ ເວລາມັນເປັນຫຍັງມາແລ້ວຊິບໍ່ໄດ້ເວົ້າເຮົາຫັ້ນນະ ແມ່ນບໍ່? ໂດຍ ສົມມຸດວ່າ ຄືບໍ່ຕຽງນີ້ ຊິຊວນນິວ ແກ່ເຄື່ອງໄປໃຫ້ອ້າຍແດ່ ໄປພຸ້ນພີ້ນີ້ ນ້ອງນິວກໍໄປ ພີ່ນ້ອງເອີຍເນາະ ກໍໄປໃຫ້ບໍ່ຕຽງໄດ້ຫັ້ນນະ ແຕ່ວ່າເຮົາພັດ ເວົ້າງ່າຍຄືຢ້ານມັນເປັນຫຍັງມາແຫຼະ ມັນບໍ່ຄັກໃຈບໍ່ຕຽງເອງແຫຼະ ຖ້າບໍ່ຊວນນ້ອງເພິ່ນໄປ ຄືຊິບໍ່ເປັນແບບນີ້ ສົມມຸດວ່າລົດນ້ອງເພິ່ນຊິບໍ່ເພຊີ້ນະເນາະ ແມ່ນບໍ່? ເຮົາກໍ ແມ່ນ ເຮົາມັນມີແບບໃນໃຈຊີ້ນະ ອັນແຫຼະ ແລ້ວບາງນີ້ກໍເຮົາກໍບໍ່ຮູ້ວ່າໃຜຮັບງານຫຍັງແດ່ ເຮົາກໍບໍ່ຮູ້ ມີແຕ່ວ່າ ຖ້າຜູ້ໃດວ່າງກໍແມ່ນໃຫ້ສະເໜີມາເອງຫັ້ນນະ ວ່າ ຢາກໄປນຳ ບໍ່ຕຽງກໍບໍ່ເຄີຍ ຄັນຢາກໄປກໍບອກກັນເນາະ ພີ່ນ້ອງເອີຍ ໄປນຳໄດ້ເບິດຄືເກົ່າ ປະມານນີ້ ທີ່ສາເຫດທີ່ບໍ່ຊວນໃຜ ຄັນຢາກໄປກໍບອກກັນ ບໍ່ຍາກເນາະ ມີແຕ່ບອກໂລດວ່າ ໄປນຳເດີ ນັ້ນນີ້ກໍໄດ້ ບໍ່ໄດ້ຍາກ ຈ້າ ຈ້າ ມີແຕ່ຮອບໜ້າຮອບໃນພຸ້ນແຫຼະເນາະ ຂະໜາດເຊໂປນຂ້ອຍກໍ ເບິ່ງຢູ່ແລ້ວ ປອດ ດົນແລ້ວຂ້ອຍກໍເຊໂປນນີ້ ລືມແລ້ວທາງເຂົ້າວຽງໄຊຢູ່ໃສ ມັນ ໂອ້ຍ ມັນກໍບຶ ໄດ້ຢູ່ ຍັງເວົ້າຍັງຢືງ ເອົ້າ ມີແຕ່ແນວນັ້ນແຫຼະ ຢ່າງວ່າມັນຄ່ຳມັນມືດທາງເຈົ້າເນາະ ໂດຍ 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 ຈ້າ ຈ້າ ເດີນທາງປອດໄພເນາະ ແຕ່ວ່າກ່ອນອື່ນຊິຖືກ ຫຼືຊິແພງ ສີແດງແທງໃຈໃສນະ ມາກ່ອນ ມາເບິ່ງກ່ອນນີ້ ອັນນີ້ບໍ່ ວານນີ້ນະ ໂດຍ ເອີຍ ເຈົ້າຂຶ້ນວ່ານ້ອງນ້ອຍມີລຸດ ເອົາ ກະນັ້ນເນາະ ໃສ່ເນາະ ຄືເວົ້າໄປຄືສາທາລະນ ມັນມີແນວເກັບໄວ້ໃນໃຈ ເອົາ ພີ່ນ້ອງເອີຍ ອັນນີ້ບໍ່ ຕ່ວ່າທາງບ້ານເຮົາເນາະເຮີ້ຍເນາະ ຍາມແລ້ງກໍປະມານນີ້ແຫຼະພີ່ນ້ອງເອີຍ ນີ້ແຫຼະ ແດງເລີຍ ບໍ່ໄດ້ແດງແຕ່ສີພີ່ນ້ອງເອີຍ ແດງຮອດດໍ້ມັນ. ສີໃໝ່ລ່າສຸດເດ້ເນາະເຮີ້ຍເນາະ ສີນີ້ເນາະ. ໄປລົດແດງ ເພາະວ່າຄົນກະແດງນຳຄືກັນ. ຮະ? ທາງມັນແດງໄປ. ອໍ ສະບາຍດີນ້ອງ ສະບາຍດີ ສະບາຍດີ. ຄັກໆໆໆ ພີ່ນ້ອງເອີຍ ຈ້າ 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 ປອດໄພ. ອອກກ່ອນເດີ ອອກກ່ອນເດີ ໃຊ້ ດຽວຄ່ອຍພ້ອມກັນ. ຂີ່ມ່ວນໃຫ້ລາວບ່າວເບິ່ງດູ ຈັກເບິ່ງ. ຂີ່ມ່ວນໃຫ້ລາວບ່າວເບິ່ງແດ່ ທຳໄມນີ້ ມີແຈບໍ່? ມີ ແຈບໍ່? ມີແຕ່ ບໍ່ຍາກກໍຄືບໍ່ໄປ ບໍ່ຍາກກໍບໍ່ໄປ. ມາ ພີ່ນ້ອງເອີຍ ດຽວໃຫ້ທາງນ້ອງເພິ່ນຂັບລົດໃຫ້ເບິ່ງກ່ອນເນາະ. ເລກກະແຈເດ້. ສະບາຍດີພໍ່ ສະບາຍດີ ສະບາຍດີ. ມາ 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 ຮຶບ ຮຶບ ມາແລ້ວພີ່ນ້ອງເອີຍ ໂອ້ ເຢຍ ເຕັນເວີຍເຮີ້ຍ ໂອ້ ອອກມາ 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 ຮຶບ ອອກມາພີ້ ໂອ້ຍ ຢ່າບໍ່ ໂອ້ຍ ເກືອບແມ່ນເສົາເນາະ. ບໍ່ເປັນຫຍັງ. ຄ່ອງຢູ່ຕົວະນີ້ ສະແດງວ່າ. ໂດຍ ກະພໍເປັນຢູ່ ເພາະວ່າເຄີຍຮຽນລົດນຳເຂົາເຈົ້າ. ແຄ່ວ່າບໍ່ມີຂອງເຈົ້າຂອງຊື່ໆເນາະ. ໂດຍ. ລາວຂັບໂຄດຄ່ອງເລີຍພີ່ນ້ອງເອີຍເນາະ. ໂດຍ ເພາະວ່າເຄີຍຮຽນຂັບນຳນ້ອງປາຢູ່. ບໍ່? ໂດຍ. ນ້ອງປານະຂັບເປັນບໍ່? ເປັນ. ມາວານນີ້ເດ້ນີ້ພີ່ນ້ອງເອີຍເນາະ. ໂດຍ. ຄັກໆໆໆ ໂອ້ຍ ຕົກມາມື້ນີ້ບັດລົມເນາະເຮີ້ຍເນາະ. ໂດຍ. ວານນີ້ຄືບໍ່ໄດ້ລົມປານນີ້. ອັນນີ້ສະຫຼຸບແລ້ວນີ້ເປັນລົດໃຜລະ? ລົດຂອງນ້ອງລີກັບນ້ອງ. ລົດຂອງນ້ອງລີ ແຕ່ວ່າເຈົ້າໃຊ້ນຳກັນ ໂດຍ ອັນໄປໃຊ້ວຽກໃຊ້ງານນຳກັນກໍໄດ້. ໂດຍ. ເຄີຍມີ ເຄີຍໄດ້ຢູ່ບໍ່ນ້ອງ? ບໍ່ເຄີຍ ແບບເຫັນມື້ວານນີ້ແບບຕື່ນເຕັ້ນ ທຳໂຕບໍ່ຖືກເລີຍ ແບບກະຢິກກະຍັກເລີຍ. ແລ້ວຄິດວ່າຂອງເຈົ້າຂອງຢູ່ບໍ່ວານນີ້? ບໍ່ ຄິດວ່າເປັນຂອງຄົນອື່ນ. ຄິດວ່າຂອງຄົນອື່ນພຸ້ນເນາະ. ໂດຍ. ນ້ອງນ້ອຍເອົາເຂົ້າໄປຫານ້ອງນ້ອຍວານນີ້ ນ້ອງກໍບອກຂອງລາວພຸ້ນແຫຼະເນາະ ພີ່ນ້ອງເອີຍ. ໝາກໂມ ພີ່ນ້ອງເອີຍ. ໂດຍ. ໝາກໂມອັນນີ້ບໍ? ໂດຍ ໄປຊື້. ວ່າຊື້ກິນວານນີ້ຫຼາບເລີຍ. ໂດຍ. ມັນກັດປາກເນາະ. ໂດຍ. ໝາກໂມສວນອ້ອຍ. ໝາກໂມສວນອ້ອຍ ພີ່ນ້ອງເອີຍ. ໂດຍ. ແຕ່ວ່າເລື່ອງຫວານ ເລື່ອງໃຫຍ່ນີ້ຢູ່ນຳເພິ່ນນີ້ແຫຼະ ເພິ່ນ ໂດຍ ເພິ່ນຖືກຜຸຍເດ້ເນາະ. ໂດຍ. ເປັນຈັ່ງໃດເພິ່ນກໍໄດ້ມີການຕັດສິນໃຈຊື້ລົດຊື້ລາງໃຫ້? ເພາະວ່າເວລາໄປເປົ່າແລ້ວມັນຍາກ ຕ້ອງໄດ້ຢືມລົດເຂົາເຈົ້າ ບາງທີກໍຊິໄດ້ຂຶ້ນລົດໄຖໄປ ແລ້ວກໍມັນມາຮອດກໍຄ່ຳ. ໄປເປົ່ານີ້ ໄປເປົ່ານ້ອງລີບໍ່? ໂດຍ. ກໍຄືຕອນນີ້ນະ ເວົ້າງ່າຍໆ ວິທີຮັກສາຂອງນ້ອງເພິ່ນນີ້ກໍແມ່ນ ມີແຕ່ລໍຄວາມຫວັງຈາກເປົ່າຊື່ໆ. ໂດຍ. ແລ້ວກໍກິນຮາກໄມ້. ເລື່ອງທີ່ຜ່າລົງຜ່າຕັດນີ້ຄືຊິບໍ່ມີໂອກາດໄດ້ແມ່ນບໍ່? ໂດຍ. ແລ້ວຕອນນີ້ເງິນທັງມວນທັງເບິດນີ້ເຮັດຈັ່ງໃດບັດນີ້? ອ້າຍເພິ່ນບອກວ່າຈັ່ງໃດ? ເພິ່ນວ່າຊິສ້ອມແຊມເຮືອນ ແລ້ວກະຫ້ອງນ້ຳ. ສ້ອມແຊມຫ້ອງນ້ຳໃຫ້ ແລ້ວກະກັບລົດຄັນນີ້ເນາະ. ສ່ວນເງິນທີ່ເຫຼືອກໍເປັນປິ່ນປົວນ້ອງເພິ່ນເວລາຮັກຢານີ້ບໍ່? ໂດຍ. ເອົ້າ ກໍດີແລ້ວລະເນາະ ພີ່ນ້ອງເອີຍ ພໍໄດ້ໃຊ້. ເຈົ້າບອກເປັນລົດຄັນແລກຊ້ຳຈັກນີ້ບໍ່? ໂດຍ. ແລະກາງຄືນເຈົ້າໄວ້ໃສ? ໄວ້ຢູ່ເຮືອນປ້າ ເພາະວ່າໄປພັກໄວ້ຢູ່ເຮືອນທີ່ມີເຮືອນກໍ່. ເພາະວ່າໄວ້ແບບນີ້ມັນບໍ່ປອດໄພ. ໂອ້ຍ ແນວມັນແຫຼະເນາະ. ໂດຍ. ເປັນສີໃໝ່ເລີຍນີ້ພີ່ນ້ອງເອີຍ. ໂດຍ. ສີອອກໃໝ່ລ່າສຸດເລີຍ. ໂດຍ. ຂອງມາເລເນາະ. ເບິ່ງຜິວເຜີນນີ້ບໍ່ຮູ້ເລີຍວ່າເປັນຂອງມາເລພີ່ນ້ອງເອີຍເນາະ. ໂດຍ. ຊິຄິດວ່າເປັນລົດໄທພຸ້ນແຫຼະພີ່ນ້ອງບາງຄົນນີ້ເນາະ. ໂດຍ. ກິນເຂົ້າກິນນ້ຳກັບຫຍັງຊັ້ນເນາະ? ກິນຕຳໝາກຖົ່ວ ເພາະວ່າຊື້ໝາກຖົ່ວນຳເຂົາເຈົ້າ. ກິນເຂົ້າກັບຕຳໝາກຖົ່ວ. ຄັກແລ້ວເນາະ. ແຊບໆໆເນາະ. ມີແຕ່ວ່າເງິນທັງເບິດນະ ຕອນນີ້ເພິ່ນເຫຼືອເທົ່າໃດລະ? ນຳບໍ່ຕຽງເພິ່ນວ່າເຫຼືອໝື່ນປາຍ ນຳບໍ່ລີບໍ່ຮູ້. ລາວບໍ່ໄດ້ແຈ້ງບອກບໍ? ໂດຍ. ມີແຕ່ເພິ່ນຊິສ້ອມແຊມຊານເຮືອນໃຫ້ເນາະ. ເຮືອນຫຼັງນີ້ ຫຼັງເຈົ້າເອງນີ້ບໍ? ໂດຍ. ສະຫຼຸບເຈົ້ານີ້ເອົາຜົວມາຢູ່ເຮືອນແລ້ວຫວາ? ໂດຍ. ມື້ໃດຊະເພິ່ນມານະ? ກໍຍັງບໍ່ຮູ້ ເພິ່ນວ່າຍັງເກັບເງິນບໍ່ໄດ້. ຄືວ່າຊື້ເຄື່ອງສົມບັກສົມມາກັນຮຽບຮ້ອຍແລ້ວ ຊິໄດ້ມາຢູ່ບໍ່? ໂດຍ ແຕ່ກະແບບ ຖ້າແບບບໍ່ໄດ້ແຕ່ງເດືອນນີ້ກະເລື່ອນໄປກ່ອນ ປ້ານໄວ້ ແບບຢ້ານເພິ່ນຫາເງິນບໍ່ທັນ. ແລ້ວໃຜນອນຕອນນີ້ ຄືເປີດໄຟໄວ້? ບໍ່ມີ. ເປີດໃຫ້ ເປີດໄວ້ຢູ່ເຮືອນຢູ່ຊານຊື່ໆ ໃຫ້ມັນແຈ້ງຊື່ໆບໍ? ໂດຍ. ຖ້າປະໄວ້ມືດມັນແຮ່ງຄືເຮືອນຮ້າງ. ພີ່ນ້ອງ ເຈົ້າກໍຂີ່ຄ່ອງເຕີບເນາະ. ໂດຍ. ບໍ່ໄດ້ຍາກເລີຍພີ່ນ້ອງເອີຍ. ໂດຍ. ໄປບຶນບັນບຶນບັນເລີຍເນາະ. ໄປໃສແດ່ແລ້ວມື້ນີ້? ຂັບໄປໃສແລ້ວ? ມື້ນີ້ໄປດົງນ້ຳຂາມມາ ໄປຊື້ເຝີ. ໄປຊື້ເຝີ. ໂດຍ. ຮ້ານໃດ ຮ້ານໃດນ້ອງ ແນະນຳດີກວ່າ ມີຮ້ານແຊບໆບໍ່? ເຮົາໄປຮ້ານດຽວ ມັນເປັນຮ້ານ ທີ່ຢູ່ຂວາມືບໍ່? ຮ້ານນ້ອຍໆບໍ່? ໂດຍ. ແຊບບໍ່? ກະແຊບຢູ່. ມັນເປັນນ້ຳຕົກບໍ່ ຄືເປັນຫຍັງ? ໂດຍ. ເປັນເຝີນ້ຳຕົກ ຫຼືເຝີນ້ຳໃສ? ນ້ຳໃສ. ແລ້ວກະມີເຂົ້າປຽກນຳແດ່. ເພາະວ່າມື້ນີ້ພາກັນຫິວເຂົ້ານະ ບໍ່ມີໝ່ອງກິນເຂົ້າ. ໂດຍ. ພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ຫໍ່ເຂົ້າມານະ ຫິວເຂົ້າແຕ່ເວັນໆພຸ້ນ. ໂດຍ. ມື້ນີ້ ດີແລ້ວ ດີແລ້ວເນາະ ດີອົກດີໃຈນຳ ເລື່ອງລົດເລື່ອງລາງ ໄປຈອດໄວ້ຢູ່ເຮືອນທີ່ລາວຂາຍເຄື່ອງບໍ່? ເຮືອນຂອງນ້ອງປາພຸ້ນ. ພຸ້ນ. ໂດຍ. ນ້ຳມັນເຕັມແລ້ວນີ້ເນາະ. ໂດຍ ເພາະວ່າພານ້ອງໄປເປົ່າກະເລີຍ ປິດຕຶບ ໂອ້ ປ້າ ໄປເປົ່າແລ້ວກະເລີຍເຕີມໄວ້ ມັນເຕັມເລີຍ ພີ່ນ້ອງເອີຍ. ໂດຍ. ຖືວ່າຄັ້ງແລກເດ້ເນາະ ເຄີຍມີມາກ່ອນບໍ່ນ້ອງ ຫຼືວ່າຍັງບໍ່ເຄີຍໄດ້ເທື່ອ? ບໍ່ເຄີຍໄດ້ຈັກເທື່ອ ຄັ້ງແລກເລີຍ. ຄັ້ງແລກໃນເຮືອນໃນຊານໄດ້ບໍ່ນີ້? ໂດຍ. ໂອ້ ເອົາ ດີແລ້ວລະເນາະ ທີ່ມີເພິ່ນຊື້ລົດຊື້ລາງໃຫ້ ພີ່ນ້ອງເອີຍເນາະ. ໂດຍ. ຢາງກໍຍັງແບບ ປາດໂທ້ ພີ່ນ້ອງເອີຍ ໂອ້ ໂອ້ ຄັກອີ່ຫຼີ ໝິນຄິວເດ້ ແລ້ວລ້າງແລ້ວບໍ່ບັດນີ້? ມື້ອື່ນຈຶ່ງໄດ້ລ້າງ. ບໍ່ ລ້າງລ້ຽງສະຫຼອງອ້າຍນະ. ຮະ? ຍັງບໍ່ຮູ້ນຳພໍ່. ໄດ້ ອ້າວ ນ້ຳໂຄກຂວດໜຶ່ງບໍ່ໄດ້ບໍ່? ໄດ້. ໂອ້ຍ ວ່າຫຍອກຊື່ເນາະ. ມີແຕ່ວ່າໄດ້ລົດໄດ້ລາງມາແລ້ວກະ ການຂັບຂີ່ລົດກະລະມັດລະວັງເດີນ້ອງເດີ. ໂດຍ. ບັດນີ້ເດີ ບໍ່ແມ່ນວ່າໄດ້ຄັນເລັ່ງມາໄດ້ບິດເອົາ ບິດເອົາ ບໍ່ແມ່ນເດີນ້ອງເອີຍ. ບໍ່ກ້າ. ລະມັດລະວັງເດີບັດນີ້ເດີ. ໂດຍ. ກະເພາະວ່າແມ່ນຢູ່ ເພິ່ນວ່າ ອັນວ່າຫຍັງ ເຂົາວ່າຄັນເລັ່ງຢູ່ໃນມືເຮົາ ກະຄືຫຍັງເນາະ ແຕ່ວ່າເຮົາກະລະມັດລະວັງ ເຮົາບໍ່ຕຳຄົນອື່ນ ແຕ່ຄົນອື່ນມາຕຳເຮົາແຫຼະ. ໂດຍ. ອັນນ່າ ມີແຕ່ເຮົາມີສະຕິ ເຮົາບໍ່ຕຳຄົນອື່ນ ແລ້ວກະຄົນອື່ນບໍ່ມາຕຳເຮົາ ອາດບາງທີເຮົາຊິຕຳແນວອື່ນກໍມີ. ມີແຕ່ວ່າໃຫ້ມີສະຕິ. ໂດຍ. ໃຫ້ມີສະຕິໃນການຂັບຂີ່ນະນ້ອງເດີ. ໂດຍ. ບໍ່ໃຫ້ປະໝາດແຫຼະເນາະ ໂດຍ ເລື່ອງການຂັບລົດຂັບລາງກະ ຜູກແຂນຮຽບຮ້ອຍແລ້ວບໍ່ນ້ອງ? ໂດຍ. ຜູກແຂນໃສ່ນ້ຳມົນຮຽບຮ້ອຍແລ້ວເນາະ. ໂດຍ. ຈ້າ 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 ເດີນທາງປອດໄພເດີ ຕຽງທອງເດີ. ສີແດງແທງໃຈ ໃນລາຄາເທົ່າໃດກໍເພິ່ນເວົ້າວ່ານີ້? 23,000. ຮະ? 23,000. ໂອ້ ເພາະເຮົາຊື້ນຳເພິ່ນຕະຫຼອດເດ້ເນາະ. ເຖິກ ເຖິກ 23,000. ເຮົາເອົານຳເພິ່ນຕະຫຼອດຊັ້ນລະວະ. ບໍ່ໄດ້ຢູ່ 25,000 ຫຼັກຂີ້ 25,000 24,000 ອັນນີ້ຄື ກະຊິປີນີ້ຕິ ສີ່ ປີລ່າສຸດນີ້ຕິນີ້. ຕົວນັ້ນຍັງອີງຕາມປີໄປຈ້ະ. ບໍ່ ອີງຕາມປີອາດຈະແມ່ນ ຄືວ່າລ່າສຸດເດ້ນີ້ ບໍ່ແມ່ນລ່າສຸດບໍ່ນີ້? ຮະ ປີ ບໍ່ ເອົ້າ ປີໃດກໍຢ່າດອກ. ໂດຍ. ມາເລນີ້ແຫຼະ ຂີ່ຄັກຢູ່ເນາະ ມາເລກະ. ໂດຍ. ລອງໂອກໂອກ ພີ່ນ້ອງເອີຍເນາະ. ໂດຍ. ຕີນ ມາເບິ່ງເຮົາບໍ່ອອກ. ໂດຍ ແລ້ວອ້າຍລອງຂັບເບິ່ງ. ຮະ? ລອງຂັບເບິ່ງແມ່ ບໍ່ມ່ວນຫຼືບໍ່ມ່ວນ. ອ້າຍຂັບບໍ່? ໂດຍ. ຈະຈັບບໍ່? ໂດຍ. ຮະ? ມາຊິຂັບສອນເຈົ້າ ເຮົາກໍຢາກລອງ ບາງເທື່ອຢາກໄດ້ເງິນ ໄດ້ເງິນກໍຊິຊື້. ໃຫ້ເຈົ້າຂັບ ຂັບດີເດ້ ລົດເພິ່ນເທ່ເດ້. ມັນປ່ຽນໂລໂກ້ໃໝ່ເນາະ. ໂອ້ ສູງເຮີ້ຍ ເນາະ. ຈັກນີ້ເວີຍ. ໃສ ຍັງໄດ້ໄປຢູ່ ເນາະ. ຄັກ. ໂອ້ ແຮງ ໂອ້ ແຮງແທ້ນີ້. ໂອ້ ແຮງ ແລ້ວ. ໂອ້ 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 ແຮງດີເຮີ້ຍ. ໂອ້ ໂອ້ ເຮີ້ຍ ກັບ ກັບ ກັບ. ໂອ້ ຄັກໆ ໂອ້ ອຶບ ໂທ້ ພໍຂີ່ ພີ່ນ້ອງເອີຍເນາະ. ເອົາງ່າຍໆກະ ງ່າຍໆ ໄດ້ຈັກຄັນເນາະ. ຢາກໄດ້ຢູ່ ອ້າຍກະພໍໄດ້ ສົ່ງແຣັບເຕີໄປຮຽນ ສົ່ງແຣັບເຕີໄປຮຽນຄັນໜຶ່ງ ແລ້ວກະເຈົ້າຂອງຂີ່ມາ ຄັນແຫຼະນັ້ນ. ຄັນແຫຼະມາອັນຖ່າຍຄລິບ. ແມ່ນ ອັນນີ້ເມຍຂີ່ ອັນນີ້ບັດບືນໄປນຳໝູ່ນຳພວກຢູ່ ພີ່ນ້ອງ ບໍ່ຍາວກະເນາະ. ທຳສຽວຄັນນັ້ນມາບັດນ້ອງແຣັບເຕີບໍ່ມີລົດໄປໂຮງຮຽນ ຫັ້ນນະເນາະ. ເອົາໄປມາບັດເພິ່ນໄດ້ຈັບກ້ອງບາດນີ້ເນາະ. ໂອ້ ງາມ ນ້ອງໆ ດີໃຈນຳ ດີໃຈນຳ ຜູກແຂນຮຽບຮ້ອຍເນາະ. ໂດຍ ພີ່ນ້ອງເອີຍ. ວ່າຫຍັງກໍນີ້ 2000 2000 ບໍ່? ໂດຍ. ຜູກໄວ້ໃຫຍ່ຫຼາຍບໍ່ໄດ້ເນາະນ້ອງເນາະ. ດີມົກດີໃຈນຳຫຼາຍໆເດີ ສະຫຼາດເດີເນາະ. ໂດຍ ຢູ່ດີມີແຮງ ຂອບມຸກຂອບໃຈຫຼາຍໆລ່ະ. ໂດຍ ທີ່ມີແຕ່ວ່າມື້ໜ້າມື້ໃນ ຖ້າມີວຽກມີຫຍັງ ອ້າຍຢືມນຳໄດ້ບໍ່? ໄດ້. ໄດ້ 100 ບໍ່? ໂດຍ 100. ເອົາ ຂອບມຸກຂອບໃຈຫຼາຍໆເດີນ້ອງເດີ. ໂດຍ ຢູ່ດີມີແຮງ. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ໂອ້ ລູກມາແລ້ວ ພີ່ນ້ອງເອີຍເນາະ. ເອົາ ແລ້ວເດີ ພໍ່ຕູນເດີ. ເຈົ້າ ເຈົ້າ. ເອົາ ຂອບບຸນຂອບຄຸນ ພີ່ນ້ອງເອີຍ ມາຊ່ວງຄ່ຳໆ ຄ່ອຍແລງຈັກໜ່ອຍ ພີ່ນ້ອງເອີຍເນາະ. ຂອບມຸກຂອບໃຈ ພີ່ນ້ອງເອີຍເນາະ. ດີມົກດີໃຈແທນນ້ອງເພິ່ນ ກະຂໍໃຫ້ທາງນ້ອງດີນີ້ເຊົາໄວໆເນາະ ເພາະວ່າວ່າໄງໝໍເພິ່ນບໍ່ຜ່າຕັດແຫຼະ ພີ່ນ້ອງເອີຍ. ເອົາ ຢູ່ດີມີແຮງ ພີ່ນ້ອງເອີຍເນາະ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ. ໄປແລ້ວ ພີ່ນ້ອງເອີຍ ສະບາຍດີ.